ຫຼັງຈາກມາຮອດເຮືອນກໍມາເກັບກ່ອນພີ່ນ້ອງ ຕ້ອງຄ່ອຍ ບໍ່ຄ່ອຍກໍໝຸ່ນໝົດເລີຍພີ່ນ້ອງເອີຍ. ມາເບິ່ງນຳກັນທຸກຄົນ ໄດ້ຫຼາຍມື້ນີ້ຫາ ມາແຕ່ຫາເຫັດປວກ ມື້ນີ້ກະໝານ ມື້ນີ້ໝານປາກແລ້ວ ມື້ນີ້ພີ່ນ້ອງເອີຍ. ມາຮອດເຮືອນຮອດຊານກໍມາຈັດເມນູແບບແຊບໆ ມື້ນີ້ທຸກຄົນ. ເຫັດປວກດຳ ເຫັດປວກດຳທຸກຄົນ ດອກໃຫຍ່ໆ ໃຫຍ່ຄັກເລີຍພີ່ນ້ອງ. ເບິ່ງດູທຸກຄົນ ມີແຕ່ດອກໃຫຍ່ໆ. ປາ ຕົກໄປແລ້ວໄປພໍ້ພີ່ນ້ອງ ຄັກອີ່ຫຼີພີ່ນ້ອງເອີຍ. ເບິ່ງດູພຸ້ນ ນັ້ນນາ ມາ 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 ມາພີ່ນ້ອງ ແກງກໍເສັດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ມື້ນີ້ແລ້ວລຽບຮ້ອຍ ຕັກມາເຕັມຖ້ວຍພີ່ນ້ອງເອີຍ. ມື້ນີ້ມາແກງເຫັດປວກ ກິນໃນບັນຍາກາດຍາມເຊົ້າ ຫຼັງຈາກມາແຕ່ຫາພີ່ນ້ອງ. ມາ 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 ມາທຸກຄົນ ມາແຊບໆນຳກັນທຸກຄົນ. ກໍມີປູມີປາ ຂອງຢູ່ຂອງກິນບ້ານໄຮ່ບ້ານນາພີ່ນ້ອງເອີຍ. ແກງໃສ່ຜັກສະໄຫຼແຊບໆທຸກຄົນ ສີຂົມໆຈັກໜ່ອຍ. ໂອ້ ຈັງຫວະແຊບໆເລີຍພີ່ນ້ອງ. ມາ ມາ ມາທຸກຄົນ ມາ ມາແຊບໆນຳກັນ. ມາ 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 ມາພີ່ນ້ອງ ມີຂອງແຊບ ຂອງແຊບ. ມື້ນີ້ມາແຕ່ຫາໃນບັນຍາກາດຍາມເຊົ້າພີ່ນ້ອງເອີຍ. ເຫັດປວກອອກແລ້ວທຸກຄົນ ຫາຢູ່ຫາກິນຢູ່ບ້ານໄຮ່ບ້ານນາ. ເຊົ້ານີ້ໄປຫາກະໝານນຳເຂົາພີ່ນ້ອງ. ມື້ນີ້ກໍໄດ້ກິນແລ້ວພີ່ນ້ອງ ໄດ້ກິນແລ້ວ. ມາ ມາ ມີເຂົ້າໜຽວເຕັມຕິບແຊບໆ ມາກິນກັບຄອບກັບຄົວກັບແມ່ບ້ານເພິ່ນມື້ນີ້ພີ່ນ້ອງ. ເຫັດປວກດຳ ເຫັດປວກດຳພີ່ນ້ອງ ມາເບິ່ງດູນີ້. ປາໂທ້ ເປັນຕາແຊບເລີຍທຸກຄົນ. ໂອ້ຍ ສວຍຢູ່ທຸກຄົນ ເຫັນແລ້ວນະນີ້ ເບິ່ງ. ມາເດີ ມາເດີ ແຊບ ໆ ມາເດີທຸກຄົນເດີ. ປີນີ້ໄປໄດ້ກິນຄັ້ງແລກເລີຍປີນີ້. ຊີມເບິ່ງຄຳໃຫຍ່ໆ ພີ່ນ້ອງ ເຫັດຄຳໃຫຍ່ໆ ລອງເບິ່ງ. ແຊບຫຼາຍພີ່ນ້ອງ ແຊບ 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 ຄຳໃຫຍ່ໆ ພີ່ນ້ອງເອີຍ. ເດີ ກິນແກງເຫັດປວກເດີ ປີນີ້ໄດ້ກິນຄັ້ງແລກປີນີ້. ເພິ່ນແມ່ໃຫຍ່ນະ. ຍັງຍາກຜັກສະໄຫຼກໍດີ ແກງໃສ່ຜັກສະໄຫຼພີ່ນ້ອງ ເຂົ້າທ່າ. ບໍ່ມີຜັກສະໄຫຼກໍບໍ່ຢາກຄັກປານໃດພີ່ນ້ອງເອີຍ. ປີນັ້ນຫາມາແຕ່ສະຫວັນໄງ ມັນໂຕຂຶ້ນບໍ່ໄດ້ເນາະ. ມາແຕ່ເຮືອນອາຈານໃນສະຫວັນມາໂຄ ປາມາ ອັນນັ້ນປາກັບຊີ້ນໝູ. ບັນຍາກາດມື້ນີ້ກໍຢູ່ທົ່ງໄຮ່ທົ່ງນາ ກໍລົມສີວອຍວອຍຄຶ້ມ. ມື້ນີ້ຫາຄືຝົນຊິຕົກຢ່າງໃດຢ່າງໜຶ່ງແຫຼະ ເພາະວ່າກ້າເຮົາກໍຍາວເຕີບແຫຼະ. ຊ່ວງນີ້ກໍສ່ວນຫຼາຍກໍເຂົ້າຫວ່ານກໍຫຼາຍພີ່ນ້ອງເອີຍ. ເຮັດໄຮ່ເຮັດນາ ຢູ່ກັບບັນຍາກາດສົດໆ ທົ່ງໄຮ່ທົ່ງນາພີ່ນ້ອງເອີຍ. ຫວານພີ່ນ້ອງ ເປັນເຫັດປວກດຳ ເຫັດປວກໃຫຍ່ຫັ້ນນະ ບໍ່ແມ່ນເຫັດປວກນ້ອຍເດ້ ເຫັດປວກດຳອອກໃໝ່ປີນີ້. ໂອ້ຍ ຟ້າຝົນຊົນລະທາດີປີນີ້ຮະ ຝົນຕົກແຕ່ຫົວປີໄດ້ກິນເຫັດປວກພີ່ນ້ອງ. ຢູ່ໃສກໍອອກໝົດ ບ້ານໃດກໍພີ່ນ້ອງ ໄດ້ຍິນແຕ່ບ້ານເພິ່ນເມືອງທ່ານ ເພິ່ນໂພດລົງເພຈພີ່ນ້ອງເອີຍ. ແຊວໆ ເຊົ້ານີ້ບ່າວຄຳພົງກໍໄປຫາເຫັດປວກແຕ່ເຊົ້າໆ ຈັບເອົາໝໍ້ໄຟພີ່ນ້ອງ ໄປຫາກ້ານແຕ່ເຊົ້າກໍໄດ້ສົມຄວາມມຸ່ງມາດປາດຖະໜາພີ່ນ້ອງເອີຍ ກະໝານນຳເຂົາ. ໂອ້ ກະສຸດຍອດທຸກຄົນ ເຊົ້ານີ້ກະຊິໄດ້ປະມານກະຕ່າໜຶ່ງພຸ້ນແຫຼະພີ່ນ້ອງ ເຫັດປວກຫັ້ນ ມາເຫັນສັບລາບຢູ່ຫ້ວຍ ບ່າວຄຳພົງກໍ ເອົາເຕັມທີ່ເລີຍພີ່ນ້ອງ ໄປຜູ້ດຽວ. ມື້ນີ້ມາເຮັດເມນູແກງກໍໄດ້ຫຼາຍເຕີບ ຊິແກງແດ່ພີ່ນ້ອງ ປີ້ງກໍແຊບ ຖາມວ່າໜຶ້ງກໍແຊບພີ່ນ້ອງ. ໂອ້ ກ້ອຍແຈ່ວໝາກພິກຄັກໆ ສີສົ້ມໆຈັກໜ່ອຍ ເອົາໝາກນາວບີບໃສ່ພີ່ນ້ອງ. ໂອ້ ສຸດຍອດທຸກຄົນ ເຮັດລອງເບິ່ງເດີ. ມື້ນີ້ຫັ້ນໄດ້ກິນຄັ້ງທຳອິດ ບ່າວຄຳພົງ ມື້ນີ້ມາແກງກ່ອນພີ່ນ້ອງ. ກິນເມນູແກງໃສ່ຜັກສະໄຫຼແບບແຊບໆ ຂົມໆ ຢ່າງໃດຢ່າງໜຶ່ງ. ໂອ້ ເຂົ້າທ່າພີ່ນ້ອງ. ອີ່ມແລ້ວ ບາຍບາຍ. ກິນບໍ່ເບິດພີ່ນ້ອງ ອີ່ມກ່ອນພີ່ນ້ອງ ຖ້ວຍໜຶ່ງເຕັມຖ້ວຍ ກິນສອງຄົນບໍ່ເບິດພີ່ນ້ອງ. ສ່ວນວ່າຄລິບຮອດນີ້ກໍຊິໄດ້ຈົບເສຍກ່ອນພີ່ນ້ອງເອີຍ. ຂອບມົກຂອບໃຈເດີ ຜູ້ທີ່ເຂົ້າມາເບິ່ງມາຊົມ FC ທຸກຄົນພີ່ນ້ອງ. ຂອບມົກຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ລ່ຳໆລວຍໆ. ຄວາມເຈັບກໍຢ່າໄດ້ ຄວາມໄຂ້ກໍຢ່າມີເດີພີ່ນ້ອງ. ຢ່າລືມຝາກກົດໄລກົດຕິດຕາມບ່າວຄຳພົງບ້ານນາ ເປັນກຳລັງໃຈໃຫ້ແດ່ເດີ. ມີຄລິບໃໝ່ໆ ຄລິບໜ້າກໍມາໃຫ້ພີ່ມາໃຫ້ນ້ອງເຮົາເບິ່ງຄືເກົ່າ. ພີ່ນ້ອງກໍບໍ່ມີຫຼູຫຼາຄືເພິ່ນ ຢູ່ບ້ານໄຮ່ບ້ານນາ ບ້ານນອກຄອກນາກໍແບບນີ້ແຫຼະ ທຳມະຊາດແບບບ້ານໄຮ່ບ້ານນາ. ມາຖ່າຍຄລິບໃຫ້ພີ່ໆນ້ອງໆເຮົາເບິ່ງ. ແຕ່ວ່າຄລິບມາຮອດນີ້ກໍຂໍຈົບສ່ຳນີ້ ກໍຂໍກາບຄຳວ່າສະບາຍດີ.